ໄກ່ປີ້ງເປັດ. ລອງເບິ່ງ ແຊບຢູ່. ລອງກິນປີ້ງເປັດເນາະ. ບໍ່ເນົ່າບໍ່? ເອີ ເນົ່າແລ້ວກໍໄດ້. ລອງເບິ່ງແຊບບໍ່? ຄັກເນາະ. ນີ້ລຳໝາກພ້າວ ອາກາດໜາວໆ ຈັ່ງຊີ້ ມາກິນເຫຼົ້າ ກິນເປັດ ບັນຍາກາດໄດ້ສຸດ ເໝາະສົມສຸດ ມັນນີ້ນະ. ນີ້ຈອກເຫຼົ້າເນາະ. ລອງເບິ່ງໜັງພາບເປັນໄປໄດ້. ຜັກກັບນີ້ມີເບິ່ງ ຜັກຂາວທອງ ຜັກບົວລະພາ ຫອມແປ້ນ. ຈະໄປເຮັດຢູທູບໃຫ້ໝູ່. ຮະ? ຈະໄປເຮັດຢູທູບ. ມາລອງເບິ່ງ ລຳໝາກພ້າວ ຖ້າຈະເຜັດກັນນະ. ແຊບຢູ່ ມັນຈະຫອມໝາກພ້າວນະ ວິທີການເຮັດ ເຂົາເຈາະແລ້ວເອົາເຫຼົ້າໃສ່ໃນ. ຢູ່ລາວກໍມີບໍ່ຈັກ ບໍ່ແນ່ໃຈເວີຍ ໝາກພ້າວນະ ແຕ່ວ່າຫາກເຫັນຢູ່ຫວຽດນາມນີ້ແຫຼະ. ໂອ້ຍ ສອງຄົນມັນມັກນີ້ຢູ່ບໍ່? ໂອ້ຍ ເລີ່ມເມົາແລ້ວເດີ ນີ້ ໝົດໄປຖ້ວຍນ້ອຍໜຶ່ງແລ້ວ ເດືອນນີ້ ເອົາອີກຖ້ວຍໜຶ່ງ ຄົນລະສອງຖ້ວຍ ຢຳລຳໝາກພ້າວ ເລີ່ມເມົາໆ ແລ້ວ. ມັນຄືມີຂີ້ເຫຍື້ອວະເຫຼົ້ານີ້? ມັນເຫຍື້ອໝາກພ້າວບໍ່? ເຫຍື້ອຫຍັງນີ້ ຮະ? ມີຂີ້ເຫຍື້ອນີ້. ມາຫວຽດນາມ ກິນເດີ ມາຫວຽດນາມເດີ. ເອີ ນີ້ກະເຈົ້າຂອງຄລິບເດີນີ້ເດີ. ກິນເດືອດ ບຸນຄົງ ເດືອດແດງ. ແຊບບໍ່ ແຊບບໍ່ ເປັນແນວໃດ? ແຊບ ແຊບ ແຊບ. ຍົກເຫຼົ້າໃສ່ລະແມ່. ແຊບເຫຼົ້າຂາວ ມາຫວຽດນາມຕ້ອງກິນເຫຼົ້າຂາວ ຄົນຫວຽດນາມນິຍົມກິນເຫຼົ້າ ແຊບເຫຼົ້າຂາວ. ແຊບບໍ່ ເປັນແນວໃດ ຄວາມຮູ້ສຶກ? ມັນເອົາຢາກບາດໜ້ອຍໜຶ່ງ ແຕ່ກິນຫຼາຍເບົາຢູ່. ຊື້ໄດ້ເດີ ຫຼືວ່າຝາກຊື້ກັບລາວກໍໄດ້. ເຊົາຊຽບກາ.